ແມ່ນແຫຼະ. ສະບາຍດີເນາະ ມື້ນີ້ຮູ້ສຶກຈັ່ງໃດໄປເກັບຂີ້ເຫຍື້ອນະ? ສະບາຍດີ ສະບາຍດີ. ເປັນຈັ່ງໃດມື້ນີ້ການເກັບຂີ້ເຫຍື້ອ? ອາກາດກໍຄ່ອນຂ້າງດີຫຼາຍ ແລ້ວກໍຮູ້ສຶກດີໃຈຫຼາຍ ຕໍ່ໃຫ້ຂີ້ເຫຍື້ອມັນຫຼາຍສ່ຳໃດກໍດີໃຈ ເພາະໝູ່ມານຳກັນໝົດທຸກຄົນເລີຍ. ສະບາຍດີເນາະ ມື້ນີ້ເນາະ ພວກເຮົາໄດ້ມາສ້າງຂະບວນການເກັບຂີ້ເຫຍື້ອເນາະ ຕັ້ງແຕ່ທີ່ພູດິນແດງປາກນັ້ນເນາະ ມາຮອດອັນນະຄອນຫຼວງພະບາງ. ວ່າໃນມື້ນີ້ພວກເຮົາໄດ້ສ້າງຂະບວນການເພື່ອລຳດັບຂັ້ນຕອນ ຄືວັນທີ 1 ມິຖຸນາເນາະ.